ຊາຍຄຳ ເປັນຄຸ້ມໜຶ່ງຂອງບ້ານຫາດຍື່ນ ເມືອງບໍລິຄັນ ແຂວງບໍລິຄຳໄຊ, ຢູ່ຫ່າງຈາກຕົວເມືອງປາກຊັນໄປທາງທິດເໜືອ 41 ກິໂລແມັດ, ມີທີ່ຕັ້ງລຽບຕາມແຄມແມ່ນ້ຳງຽບ, ທິດເໜືອຕິດກັບພູຫົວເສືອ, ທິດໃຕ້ຕິດກັບຫ້ວຍສູບ, ຫ້ວຍຂີ້ເງືອກ ແລະ ບ້ານຊົມຊື່ນ, ທິດຕາເວັນອອກຕິດກັບຫາດຍື່ນ ແລະ ບ້ານທ່າເຮືອ, ທິດຕາເວັນຕົກຕິດກັບເຂດກໍ່ສ້າງເຂື່ອນໄຟຟ້ານ້ຳງຽບ 1. ມີເນື້ອທີ່ທັງໝົດ 878.2 ເຮັກຕາ, ມີພົນລະເມືອງ 289 ຄົນ, ຍິງ 145 ຄົນ ແລະ ມີ 39 ຫຼັງຄາເຮືອນ. ປະຊາຊົນຫາດຊາຍຄຳໄດ້ຖືອາຊີບເຮັດໄຮ່ເຮັດນາ, ປູກເຂົ້າ ແລະ ຫາປາເປັນຕົ້ນຕໍ, ເຮັດສວນ, ລ້ຽງສັດ ແລະ ຄ້າຂາຍເປັນສຳຮອງ. ທົ່ວບ້ານມີເນື້ອທີ່ທຳການຜະລິດປະເພດດິນນາ 33.76 ເຮັກຕາ, ໄຮ່ 60.6 ເຮັກຕາ ແລະ ດິນປຸກສ້າງຈຳນວນ 5.48 ເຮັກຕາ. ສັດລ້ຽງປະເພດຄວາຍມີ 166 ໂຕ, ງົວ 155 ໂຕ, ແບ້ 20 ໂຕ, ໝູ 248 ໂຕ, ໄກ່ 713 ໂຕ, ເປັດ 34 ໂຕ. ບໍ່ມີສຸກສາລາ, ແຕ່ມີໝໍຕຳແຍເພື່ອຊ່ວຍເຫຼືອແມ່ມານໃນເວລາເກີດລູກ. ມີໂຮງຮຽນມຸນລະປະຖົມໜຶ່ງຫຼັງ, ປ.1 ຫາ ປ.3 ເປັນຫ້ອງຄວາບ ແລະ ມີຄູສອນໜຶ່ງຄົນ. ນັກຮຽນຊັ້ນ ປ.4 ຫາ ປ.5 ແມ່ນໄປຮຽນຢູ່ໂຮງຮຽນປະຖົມບ້ານຫາດຍື່ນ, ຫ່າງຈາກບ້ານ 4 ກິໂລແມັດ. ຊັ້ນມັດທະຍົມແມ່ນໄປຮຽນຢູ່ບ່ອນອື່ນ ເຊັ່ນ ເມືອງເກົ່າ ແລະ ຜາເມືອງ. ຍ້ອນປະຊາຊົນສ່ວນຫຼາຍສົນໃຈໃນການພັດທະນາເສດຖະກິດ ແລະ ຊີວິດການເປັນຢູ່ຂອງຕົນເອງ ຕາມແນວທາງນະໂຍບາຍຂອງພັກ ແລະ ລັດ, ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານັບມື້ນັບດີຂຶ້ນ, ໂດຍສະເລ່ຍລາຍຮັບຂອງພົນລະເມືອງໄດ້ 1,000 ໂດລາສະຫະລັດຕໍ່ຄົນຕໍ່ປີໃນປີ 2014. ບ້ານຫາດຊາຍຄຳ ກ່ອນການປົດປ່ອຍ, ປະຊາຊົນໄດ້ຕັ້ງບ້ານເຮືອນຢູ່ເຂດຍອດຫ້ວຍຂີ້ເງືອກ ແລະ ຍອດຫ້ວຍສູບ ເປັນບ້ານພື້ນຖານຂອງການປະຕິວັດ ໃກ້ກັບເຂດແນວຫຼັງຂອງສັດຕູ. ຍ້ອນແນວນັ້ນ, ປະຊາຊົນຈຶ່ງຖືກໄລ່ລ່າຈາກສັດຕູ ແລະ ໄດ້ຍ້າຍໄປຕັ້ງຖິ່ນຖານຢູ່ເຂດພູສາມຫຼ່ຽມ ແລະ ພູວິ່ງ ກ້ຽວໄປໂງ່ມາຫຼາຍຄັ້ງ. ພາຍຫຼັງປົດປ່ອຍປະເທດຊາດແລ້ວ, ປະຊາຊົນໄດ້ມາຕັ້ງຖິ່ນຖານຢູ່ບ້ານພູຫົວເສືອ ໃນປີ 1993. ພັກ ແລະ ລັດຖະບານໄດ້ມີນະໂຍບາຍປ່ຽນແປງໃໝ່, ຫັນເອົາປະຊາຊົນທີ່ດຳລົງອາຊີບຢູ່ຕາມເຂດພູສູງ ແລະ ຫ່າງໄກສອກຫຼີກ ໃຫ້ລົງມາຕັ້ງຖິ່ນຖານຢູ່ເຂດທົ່ງພຽງ, ເພື່ອຫັນວິທີທຳການຜະລິດແບບເລື່ອນລອຍ ມາທຳການຜະລິດແບບຄົງທີ່ ແລະ ມີຈຸດສຸມ. ທ່ານ ຊຽມ ໄມຊົງ ໄດ້ນຳພາປະຊາຊົນຈຳນວນ 13 ຄອບຄົວ ມາຕັ້ງຖິ່ນຖານຢູ່ລຽບຕາມແຄມແມ່ນ້ຳງຽບ ເຂດຫາດຊາຍຄຳ ຫຼື ຫ້ວຍຊາຍຄຳ, ແລ້ວຈຶ່ງຕັ້ງຊື່ບ້ານຂອງຕົນເອງວ່າ ບ້ານຫາດຊາຍຄຳ. ໃນປີດຽວກັນນັ້ນ, ອຳນາດການປົກຄອງແຂວງບໍລິຄຳໄຊ ກໍຄືເມືອງບໍລິຄັນ ໄດ້ມີທິດຫັນເອົາບ້ານນ້ອຍໂຮມເປັນບ້ານໃຫຍ່. ເວລາອັນນ່າ ສົງຄາມໜັກໆນີ້ ມັນໄດ້ແຕກຢູ່ພູຫົງນີ້ມາ ຢູ່ພູຫົວເສືອໄລຍະໜຶ່ງ, ໄລຍະໜຶ່ງ ອັງເປົາປີ 1977 ອັນນັ້ນ ແລ້ວອັງເປົາໜີຫັ້ນນະ ແລ້ວກໍໄດ້ໜີໄປຢູ່ ເຂົາເຈົ້າຢູ່ນ້ຳພວນ ຢູ່ສົບພວນ ຢູ່ເຂດຂວາ ແລ້ວກໍກັບຄືນໄປຢູ່ພຸ້ນ ໄປເຕົ້າໂຮມເທື່ອໜຶ່ງ. ຫຼັງຈາກ ແລ້ວຫຼັງຈາກນັ້ນ ເຂົາຍຶດອຳນາດແລ້ວ ແລ້ວກໍກັບຄືນມາ ກັບຄືນມາແລ້ວ ພໍ່ເລີຍວ່າ ເອົ້າ ແລ້ວກໍຢ່າ ເຮົາກໍຢູ່ ເຄີຍຢູ່ທ້ອງຖິ່ນນີ້ແຫຼະ ພໍ່ແມ່ກໍພາມາຢູ່ທ້ອງຖິ່ນນີ້ແຫຼະ ເຮົາກັບຄືນໄປຢູ່ທ້ອງຖິ່ນນີ້ເພື່ອຊອກນາ ນາກໍແມ່ນນາອັນດຽວນີ້ນີ້ ເຂົາດຸນີ້ແຫຼະ ກັບຄືນໄປເຮັດນາທີ່ນີ້. ດັ່ງນັ້ນ ບ້ານຫາດຊາຍຄຳຈຶ່ງໄດ້ໂຮມເຂົ້າເປັນບ້ານຫາດຍື່ນ ແລ້ວເອີ້ນວ່າ ບ້ານຫາດຍື່ນ ຄຸ້ມຫາດຊາຍຄຳ. ຄຸ້ມຫາດຊາຍຄຳນີ້ແມ່ນຖືກຍົກຍ້າຍມາຕັ້ງຢູ່ໃນປີ 1993 ໂດຍອີງຕາມແນວທາງນະໂຍບາຍຂອງພັກລັດ ທີ່ໃຫ້ປະຊາຊົນລົງມາຈາກພູດອຍລົງມາຢູ່ທົ່ງພຽງ ເພື່ອຊອກບ່ອນທຳການຜະລິດທີ່ໃຫ້ ແລ້ວກະຢູ່ໃຫ້ໝັ້ນຄົງ. ຫາດຊາຍຄຳປະກອບມີສອງເຜົ່າໃຫຍ່ ຄືເຜົ່າມົ້ງ ແລະ ເຜົ່າໄຕ. ໃນນັ້ນເຜົ່າມົ້ງກວມ 92 ສ່ວນຮ້ອຍ, ເຜົ່າໄຕກວມ 8 ສ່ວນຮ້ອຍ. ຊົນເຜົ່າມົ້ງປະກອບມີຫ້າຊິງຊາວ ຄື ຊິງຊົງ, ຊິງລໍ, ຊິງທໍ, ຊິງຫວ່າງ ແລະ ຊິງຫຍ່າງ. ການເຊື່ອຖືແມ່ນເຊື່ອຖືຜີ ຫຼືວ່າເຊື່ອຖືຜີບັນພະບຸລຸດເປັນຫຼັກ. ດ້ານວັດທະນະທຳ ແລະ ຮີດຄອງປະເພນີ, ເຜົ່າມົ້ງຄຸ້ມຫາດຊາຍຄຳ ມີເຄື່ອງນຸ່ງທີ່ເປັນເອກະລັກສະເພາະຂອງຊົນເຜົ່າຕົນເອງ ເຊັ່ນ ຜູ້ຊາຍ ແລະ ຜູ້ຍິງ ຈະນຸ່ງເຄື່ອງທີ່ປະດັບດ້ວຍເງິນ ແລະ ລວດລາຍທີ່ມີສີສັນສວຍງາມ. ຮູບແບບເຮືອນແມ່ນມັກຈະຕັ້ງບ້ານເຮືອນເປັນເຮືອນຕ່ຳຊັ້ນດຽວ ເຮັດດ້ວຍໄມ້, ມຸງດ້ວຍໃບຄໍ້ ຫຼື ກະຝ້າ, ເຮັດດ້ວຍໄມ້ເຮ້ຍ ແລະ ມຸງດ້ວຍແປ້ນຜ້າ. ປະເພນີບຸນກິນຈຽງ ທຸກໆປີ ພໍມື້ຂຶ້ນ 1 ຄ່ຳເດືອນຈຽງ, ຊົນເຜົ່າມົ້ງທຸກໆຊິງຊາວ ກໍໄດ້ພາກັນຕັ້ງບຸນປີໃໝ່ຂອງຕົນຂຶ້ນ, ເອີ້ນວ່ານໍເປຍເຈົ້າ, ເພື່ອໄຫວ້ຜີພໍ່ຜີແມ່ ຫຼື ຜີບັນພະບຸລຸດ, ຊຶ່ງເປັນການຮຽກເອີ້ນເອົາດວງວິນຍານບັນພະບຸລຸດທີ່ໄດ້ລ່ວງລັບໄປແລ້ວ ກັບມາຄຸ້ມຄອງລູກຫຼານ ແລະ ຮັບເອົາອາຫານ, ໂດຍສະເພາະກໍແມ່ນຜົນຜະລິດໃນການເກັບກ່ຽວໃນທ້າຍລະດູການ ມາຖວາຍໃຫ້ຜີບັນພະບຸລຸດນັ້ນກິນ. ພິທີກຳໃນການໄຫວ້ຜີບັນພະບຸລຸດ ມີໄກ່ຕົ້ມໜຶ່ງໂຕ, ເຈ້ຍຂາວ, ແຜ່ນເງິນແຜ່ນທອງ, ທູບ, ໄຂ່ໄກ່ໜຶ່ງໜ່ວຍ, ເຂົ້າສານໜຶ່ງຖ້ວຍ, ເຫຼົ້າສາມຈອກ ແລະ ໄຕ້ທຽນ ຫຼື ກະຕຽງ ແລະ ເຮັດພິທີໃນຫໍໄຫວ້ຜີ, ຊຶ່ງເຜົ່າມົ້ງທຸກຄົນຈະມີຫໍໄຫວ້ຜີນີ້ປະຈຳຢູ່ເຮືອນຂອງຕົນເອງ. ໃນການຫຼິ້ນບຸນປີໃໝ່ຈະມີການຫຼິ້ນໝາກຂ່າງ ແລະ ໂຍນໝາກຄອນ. ການຫຼິ້ນໝາກຂ່າງເປັນກິລາຊະນິດໜຶ່ງທີ່ຈັດໃນປະເພດກິລາພື້ນເມືອງລາວ, ຊຶ່ງເປັນການຫຼິ້ນຄຽງຄູ່ກັບບຸນປີໃໝ່. ໝາກຄອນເປັນການຫຼິ້ນມ່ວນຊື່ນຂອງຄູ່ບ່າວສາວເພື່ອເລືອກຄູ່ຄອງຕາມການເຊື່ອຖື. ໃນສະໄໝກ່ອນວ່າມີລູກສາວເສດຖີຄົນໜຶ່ງທີ່ມີຄວາມສວຍງາມທີ່ສຸດ, ຈົນບໍ່ມີໃຜກ້າມາລົມ. ລາວຈຶ່ງເກີດເປັນຄົນທີ່ຂາດຄູ່ຮ່ວມຊີວິດ. ມີມື້ໜຶ່ງ, ລາວໄດ້ຮ້ອງໄຫ້ໄປຕາມທາງ, ຍ້ອນລາວມີແນວຄິດຕ່ຳຄ້ອຍນ້ອຍໃຈຕໍ່ກັບບັນຫາດັ່ງກ່າວ. ລາວຈຶ່ງໄດ້ໄປພົບພໍ່ເຖົ້າຄົນໜຶ່ງ. ພໍ່ເຖົ້າຈຶ່ງໄດ້ແນະນຳລາວວ່າ ໃຫ້ຫຍິບຜ້າເປັນໜ່ວຍມົນໆ, ພໍຮອດມື້ຂຶ້ນ 1 ຄ່ຳເດືອນຈຽງ, ໃຫ້ພໍ່ເຈົ້າຮຽກເອີ້ນເອົາຊາຍໜຸ່ມຖົງຜ້າອາພອນມາຮັບເອົາລູກໝາກຄອນ. ຖ້າຜູ້ໃດຮັບໄດ້, ຈະໄດ້ເປັນຄູ່ຄອງຂອງເຈົ້າ. ສະນັ້ນທຸກໆປີ, ໃນບຸນກິນຈຽງ, ບ່າວສາວຈະນຸ່ງເຄື່ອງເອ້ປະດັບດ້ວຍເງິນຄຳ ມາຫຼິ້ນໂຍນໝາກຄອນເພື່ອເລືອກຄູ່ຄອງຂອງຕົນ. ພິທີການສູ່ຂໍເອົາລູກໃພ້ຕາມປະເພນີແລ້ວ, ການເລືອກຄູ່ຄອງຈະມີຢູ່ສາມປະເພດ ຄື ລັກເອົາແບບບັງຄັບ, ພາກັນເມືອບ້ານເຈົ້າບ່າວດ້ວຍຄວາມພໍໃຈ ແລະ ສູ່ຂໍຕາມປະເພນີ. ຂັນໝາກຂັນພູມາ ແລ້ວມາຂໍ ຫຼັງຈາກຂໍ ພໍ່ແມ່ທາງຝ່າຍຍິງເຫັນດີເຫັນພ້ອມ ເລີຍຕົກລົງວ່າ ຄັນເຫັນດີແລ້ວ ໂອ້ ເອົາ ຕາມຮີດຄອງເຜົ່າມົ້ງແຕ່ເຮົານີ້ ເອົາມື້ຄູ່ ບໍ່ໄດ້ເອົາມື້ຄີ ແປວ່າລັກສະນະມື້ຂຶ້ນ 2 ຄ່ຳ 4 ຄ່ຳ 6 ຄ່ຳ 8 ຄ່ຳ 10 ຄ່ຳ ກາຍນັ້ນໄປແລ້ວ ເພິ່ນບໍ່ເຮັດລະ ບໍ່ໃຫ້ເຮັດລະ. ພິທີກຳການເກີດລູກຕາມປົກກະຕິແລ້ວ, ເມື່ອເວລາເມຍເຈັບທ້ອງ, ຜູ້ເປັນຜົວຈະໄປບອກແມ່ຍ່າ ແລະ ໝໍຕຳແຍມາຊ່ວຍ. ພາຍຫຼັງເກີດລູກແລ້ວ, ຜົວຈະເອົາຫຍ້າຄາມາປູພື້ນເຮືອນ, ແລ້ວເອົາສາດປົກໃຫ້ເມຍນັ່ງ ແລະ ນັ່ງກຳເປັນເວລາ 3 ວັນ. ເມື່ອຄົບກຳນົດເວລາແລ້ວ, ຜົວ, ພໍ່ແມ່, ອ້າຍນ້ອງ ຈຶ່ງເຮັດຂວັນໃຫ້ແມ່ ແລະ ແອນ້ອຍ, ພ້ອມທັງຕັ້ງຊື່ໃຫ້. ສ່ວນອາຫານການກິນຂອງແມ່ລູກອ່ອນໃນໄລຍະ 1 ເດືອນ ແມ່ນຕົ້ມໄກ່ ແລະ ເຂົ້າອຸ່ນໆເທົ່ານັ້ນ. ຊົນເຜົ່າມົ້ງ ສ່ວນຫຼາຍນະ ເກີດລູກຢູ່ເຂດພູສູງ ຈະເກີດຕາມທຳມະຊາດ ມີຜູ້ມາຊ່ວຍ ວ່າຊັ້ນຊະ ເຂົາເອີ້ນວ່າ ບ້ານເຮົາເອີ້ນໝໍຕຳແຍເນາະ. ໃນມື້ນີ້ຫຼັງຈາກເກີດລູກແລ້ວ ຈະກິນຫຍັງ ຈະບຳລຸງຮັກສາອັນໃດ ຈຸດພິເສດຂອງຊົນເຜົ່າມົ້ງຈະມີຢາທີ່ວ່າດີ ຢາເມຍຫົກເຈັດຊະນິດ ແຕ່ເພິ່ນກ່ອນຖືພາແລ້ວຈະປູກໄວ້ເນາະ ຢາຊະນິດນັ້ນນະ ມີຢາບຳລຸງເລືອດ ບຳລຸງຮ່າງກາຍ ຢາໄລ່ເລືອດ ຢາຮັກສາສຸຂະພາບໃຫ້ແຂງແຮງ ແປວ່າຈະປູກໄວ້ໃຫ້ງາມໆໂລດ. ແລ້ວກໍຜູ້ເປັນຜົວ ຫຼືວ່າຕ້ອງໄດ້ລ້ຽງໄກ່ໄວ້ ລ້ຽງໄກ່ປະມານ 20-30 ໂຕນີ້ແຫຼະ. ແລ້ວຫຼັງຈາກເກີດລູກປັບນີ້ ຈະຂ້າໄກ່ ຂ້າໄກ່ແລ້ວກໍຕົ້ມໃສ່ຢາໃຫ້ກິນໂລດ ແລ້ວກໍໃສ່ພິກໄທໃສ່ ເພື່ອບຳລຸງຮ່າງກາຍ ມີຢາ ແລ້ວຈະກິນ ມື້ໜຶ່ງນີ້ຢ່າງໜ້ອຍໄດ້ໄກ່ໂຕໜຶ່ງ ຕ້ອງກິນແຕ່ໄກ່ຕະຫຼອດເລີຍ ບໍ່ໃຫ້ກິນຊີ້ນອື່ນ. ຕົ້ມໄກ່ກິນ ແລ້ວຢາບຳລຸງ ເຮັດໃຫ້ຜູ້ຍິງຈະມີນົມຫຼາຍເນາະ ແລ້ວກໍສຸຂະພາບຂອງຜູ້ຍິງຈະສົມບູນ. ເວລາມີການເຈັບເປັນ ຫຼື ສັດເຂົ້າບ້ານ ຊຶ່ງເຊື່ອວ່າເປັນລາງຮ້າຍນັ້ນ ກໍຈະມີການເຍົາເພື່ອປິ່ນປົວ ໂດຍມີເຄື່ອງປະດັບຂອງຫໍຢ້າວ ຄື ຂ້ອງເຫຼັກ, ຂ້ອງທອງ, ໝາກກະດິງ, ເຂົາຄວາຍໄວ້ສ່ຽງຄາຖາ ແລະ ດາບ ເປັນເຄື່ອງອຸປະກອນນຳໃຊ້ໃນພິທີກຳ. ຢູ່ບໍ່ຢູ່ແລ້ວ ຕົວງູເຂົ້າເຮືອນເນາະ ຄະລຳທີ່ສຸດ ງູເຂົ້າເຮືອນ ຫຼືວ່ານົກບິນມາເຂົ້າເຮືອນ ອັນນັ້ນນີ້ເຂົາວ່າແມ່ນຜີພໍ່ຜີແມ່ນີ້ ເຂົາເຮັດມາ ເຂົາຮູ້ວ່າຄອບຄົວເຮົານີ້ບໍ່ຮູ້ ຖ້າເຮົາບໍ່ປົວແລ້ວ ຈະມີການເຈັບການຕາຍ ແລ້ວເຂົາຕ້ອງເອົາອັນນັ້ນມາໃຫ້ຮູ້. ຫຼັງຈາກໃຫ້ນາງຮູ້ແລ້ວ ເຈົ້າຕ້ອງໄປເອົາໝໍເຍົານີ້ມາ ເຍົາເບິ່ງ. ເມື່ອພໍ່ແມ່ ແລະ ຍາດພີ່ນ້ອງເສຍຊີວິດ ຈະມີການຄົບງັນ 3 ຫາ 4 ວັນຕາມປະເພນີ. ເວລາສົ່ງສະການກໍແມ່ນເອົາໄປຝັງ. ປ່າຊ້າຮຸ່ງຫັ້ນຕ່າງຈາກພາກສ່ວນອື່ນເນາະ ເຊື່ອຖືວ່າຕ້ອງໄດ້ໄປຝັງບ່ອນທີ່ວ່າປອດໄພ ແລ້ວກໍບໍ່ມີການທຳລາຍ ຕ້ອງຮັກສາ ແລ້ວກໍແຕ່ລະປີຈະມາບູຊາຢູ່ຫັ້ນ. ເຜົ່າມົ້ງພວກເຮົານີ້ມັນສຳຄັນທີ່ສຸດແລ້ວແມ່ນເລື່ອງຜີຕາຍເນາະ ການຕາຍກັບລຸງການຕາຍນີ້ມັນເຂົາເຮັດໃຫຍ່ ຄືວ່າເລື່ອງການຕາຍນີ້ມັນຖືວ່າເຮົາໄປເອົາເພີເຂົາມາເນາະ ແລ້ວຄືວ່າໃນມື້ໃດມື້ໜຶ່ງເຂົາເຖົ້າຫາເຕົ້າຫາແກ່ບໍ່ ຫຼືວ່າເຂົາຕາຍນີ້ ແນ່ນອນເຮົາຕ້ອງ ເຮັດຂອງຕ້ອງໄດ້ ເຮົາຕ້ອງໄດ້ໄປເອີ້ນເອົາຝ່າຍພີ່ນ້ອງຝ່າຍຍິງນີ້ ຜູ້ນັ້ນມາຂ້າງົວໂຕນັ້ນ ໃຫ້ຄົນເຂົາທີ່ເຮົາເອົາມາ. ເຄື່ອງມືທຳການຜະລິດທີ່ເປັນເອກະລັກສະເພາະປະກອບມີ ຄົກມອງ ຫຼື ຄົກຕຳເຂົ້າ, ເປ້, ພ້າ, ມີດ, ພ້າຄໍ, ຈົກຊ້ວນ, ຕານ, ກ່ຽວ, ເຄື່ອງແຕ່ງກິນໃນຄົວເຮືອນ, ງ່າວ ແລະ ໜ້າເກັກ ເປັນເຄື່ອງມືລ່າເນື້ອ ແລະ ອາວຸດປ້ອງກັນຕົວ. ເຄື່ອງດົນຕີພື້ນເມືອງຂອງຊົນເຜົ່າມົ້ງປະກອບມີ ຢາ ຫຼື ເຕີນ, ຊໍ, ປີ, ແຄນ ແລະ ເປົ່າໃບໄມ້. ອຸປະກອນດັ່ງກ່າວແມ່ນນຳໃຊ້ປະກອບເຂົ້າໃນການມ່ວນຊື່ນຂອງບຸນປະຈຳປີ ແລະ ພິທີກຳຕ່າງໆ. ດົນຕີຂອງຊົນເຜົ່າມົ້ງຫັ້ນເປັນດົນຕີທີ່ເປັນພາສາດົນຕີ. ຖ້າເຮົາຜູ້ເປົ່າໄປ ຫຼືວ່າເຮັດໃຫ້ຜູ້ອື່ນຕ້ອງເຂົ້າໃຈ, ບໍ່ແມ່ນໄປສະແດງໄປຕາມຈັງຫວະ. ຕົວຢ່າງເປົ່າໃບໄມ້ນີ້ ຊົນເຜົ່າມົ້ງຈະທຳຫາກິນຢູ່ເທິງພູເນາະ. ບ່າວສາວນະ ຢູ່ຟາກພູເບື້ອງນີ້ຈະເປົ່າ ເປົ່າແລ້ວກໍເຂົ້າໃຈກັນ. ແຄນມົ້ງເປັນແຄນ ມັນຊິເວົ້າເປັນເອກະລັກຂອງຊົນເຜົ່າມົ້ງ. ແຄນນີ້ເວລາເປົ່າມັນກໍເປັນພາສາແຄນ, ແຕ່ວ່າແຄນມີຫຼາຍແບບເນາະ. ແບບໜຶ່ງເປົ່າມ່ວນຊື່ນ, ໃນຍາມບຸນນີ້ຈະມີພາສາຂອງແຄນສະເພາະມ່ວນຊື່ນໃນຍາມບຸນ. ກິນຈຽງບໍ ຫຼືວ່າບຸນຕ່າງໆນີ້ເປັນພາສາໜຶ່ງຕ່າງຫາກ. ມານີ້ແຄນ ສຽງແຄນໄປສົ່ງດວງວິນຍານນີ້ຈະມີຄຳກອນ ທີ່ຄຳກອນສົ່ງດວງວິນຍານຂອງຜູ້ລ່ວງລັບໄປສູ່ບຸນຍາຕາທວດ. ແລ້ວກໍມີແຄນ ດົນຕີແຄນກ່ຽວກັບເປົ່າເວລາເຮັດຜີເຕົ້າ ຫຼືວ່າກິນທານໃຫ້ຜູ້ລ່ວງລັບຫັ້ນກໍມີຕ່າງຫາກ. ແປວ່າມັນເປັນຄຳກອນ ຕ້ອງຮຽນເປັນຄຳກອນແລ້ວຈຶ່ງມາເປົ່າ ເປົ່າໄປຕາມຄຳກອນຫັ້ນ. ຫາດຊາຍຄຳ ກ່ອນໜ້ານີ້ ຊີວິດການເປັນຢູ່ຂອງປະຊາຊົນແມ່ນບໍ່ທັນໄດ້ຮັບການພັດທະນາເທົ່າທີ່ຄວນ. ການຄົມມະນາຄົມກໍອາໄສທາງຍ່າງ ແລະ ທາງລົດແລ່ນໄດ້ພຽງແຕ່ລະດູແລ້ງ, ອາໄສແຕ່ທາງນ້ຳເປັນບ່ອນລຳລຽງສິນຄ້າ ແລະ ການໄປມາ. ເວລາເຈັບເປັນກໍພົບຄວາມຫຍຸ້ງຍາກ. ນ້ຳກິນແມ່ນນ້ຳຫາບມາແຕ່ນ້ຳງຽບ, ຫ້ວຍຊາຍ ແລະ ຕົ່ງນ້ຳຝົນ. ລ້ຽງສັດແບບປະປ່ອຍດັ້ງເດີມ. ປະຊາກອນ 32 ສ່ວນຮ້ອຍກືກໜັງສື ໂດຍສະເພາະແມ່ນແມ່ຍິງ. ມາຮອດປີ 2013 ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຊັນສັນຍາສຳປະທານໂຄງການຮ່ວມກັບໂຄງການກໍ່ສ້າງເຂື່ອນໄຟຟ້ານ້ຳງຽບ 1 ຊຶ່ງເປັນໂຄງການຮ່ວມທຶນລະຫວ່າງບໍລິສັດຄັນໄຊ, ບໍລິສັດອີແກັດ ແລະ ລັດຖະບານລາວ, ມີໄລຍະສຳປະທານ 27 ປີ, ເນື້ອທີ່ອ່າງໂຕ່ງ 3,700 ກິໂລຕາແມັດ ແລະ ມີຈຸດປະສົງເພື່ອຜະລິດກະແສໄຟຟ້າຮັບໃຊ້ສັງຄົມ 290 ເມກາວັດ, ເລີ່ມດຳເນີນງານຢ່າງເປັນທາງການໃນປີ 2014. ຫາດຊາຍຄຳກໍເປັນບ້ານໜຶ່ງທີ່ນອນຢູ່ໃນ 33 ບ້ານທີ່ໄດ້ຮັບຜົນກະທົບຂອງໂຄງການ, ຫົກເມືອງຂອງແຂວງບໍລິຄຳໄຊ, ໄຊສົມບູນ ແລະ ນະຄອນຫຼວງວຽງຈັນ. ພາຍຫຼັງໄດ້ມີໂຄງການພັດທະນາພະລັງງານສັນຈອນໄຟຟ້ານ້ຳຕົກນ້ຳງຽບ 1, ຊີວິດການເປັນຢູ່ຂອງປະຊາຊົນກໍໄດ້ຮັບການພັດທະນາດີຂຶ້ນ, ມີຖະໜົນຫົນທາງສາມາດທ່ຽວໄດ້ຕະຫຼອດປີ, ມີໄຟຟ້າ, ນ້ຳສະອາດໄດ້ຊົມໃຊ້, ຮັບປະກັນຄວາມປອດໄພຂອງເດັກໃນການໄປໂຮງຮຽນ, ສາມາດລຳລຽງສິນຄ້າ ແລະ ໄປມາຫາສູ່ກັນໄດ້ຢ່າງສະດວກສະບາຍ. ການຂະຫຍາຍຕົວທາງດ້ານເສດຖະກິດແຕ່ລະຄອບຄົວກໍນັບມື້ນັບດີຂຶ້ນເລື້ອຍໆ. ມີກິດຈະກຳສ້າງລາຍຮັບຕ່າງໆ ເຊັ່ນ ປູກເຫັດ, ລ້ຽງປາ, ລ້ຽງໄກ່, ເຮັດນາ, ປູກຫຍ້າ, ອົບຮົມວິຊາຊີບ, ວັດທະນະທຳ ແລະ ຮີດຄອງປະເພນີອັນດີງາມຍັງຮັກສາໄວ້. ຫຼາຍຄອບຄົວກໍໄດ້ຫຼຸດພົ້ນອອກຈາກຄວາມທຸກຍາກ. ເວລາເຈັບເປັນກໍສາມາດໄປໃຊ້ບໍລິການຢູ່ໂຮງໝໍເມືອງບໍລິຄັນ, ມີ ອສບ ສອງຄົນ, ເຮັດໃຫ້ຊີວິດການເປັນຢູ່ຂອງແມ່ ແລະ ລູກບໍ່ສ່ຽງຕໍ່ການເສຍຊີວິດ. ມາຮອດປີ 2016 ເດັກໃນເກນອາຍຸກໍໄດ້ໄປໂຮງຮຽນໝົດທຸກຄົນ, ມີນັກຮຽນທັງໝົດ 67 ຄົນ, ຊັ້ນປະຖົມມີ 48 ຄົນ, ຍິງ 29 ຄົນ, ມັດທະຍົມ 19 ຄົນ, ຍິງ 12 ຄົນ. ຄອບຄົວວັດທະນະທຳມີ 23 ຄອບຄົວ, ຄອບຄົວປອດຢາເສບຕິດ 21 ຄອບຄົວ, ຄອບຄົວ 3D ຫ້າຄອບຄົວ. ມີການຮຽນປະຊາສຶກສາ, ສາມາດປະກາດເປັນບ້ານຈົບຊັ້ນປະຖົມບຳລຸງ, ໄດ້ຮັບທຶນການສຶກສາລະດັບສູງຈາກບໍລິສັດຈຳນວນສອງທຶນ. ຂໍສະແດງຄວາມຍິນດີຕໍ່ທາງໂຄງການນ້ຳງຽບ ທີ່ໃຫ້ທຶນການສຶກສາໃຫ້ແກ່ຂ້າພະເຈົ້າ. ເຊິ່ງນ້ອງເອງກໍຮູ້ສຶກມີຄວາມພາກພູມໃຈຫຼາຍເນາະ, ເຊິ່ງໄດ້ຮັບທຶນການຊ່ວຍເຫຼືອຈາກໂຄງການນ້ຳງຽບ 1 ໄດ້ມາຮຽນສະຖາບັນແຫ່ງນີ້. ຫຼັງຈາກທີ່ມີໂຄງການຂອງເຂື່ອນໄຟຟ້ານ້ຳງຽບ 1 ລົງມາ, ເພິ່ນກະໄດ້ເຮັດເສັ້ນທາງເຂົ້າມາຫາບ້ານພວກເຮົາ, ຖືວ່າການໄປມາກໍພົບຄວາມສະດວກ. ຈາກນັ້ນທາງໂຄງການເພິ່ນກໍໄດ້ມີການສົ່ງເສີມ ເປັນຕົ້ນກໍແມ່ນວ່າ ທາງດ້ານປັບປຸງຊີວິດການເປັນຢູ່, ການລ້ຽງໄກ່, ລ້ຽງໝູ, ລ້ຽງປາ, ຫຼາຍໆຢ່າງ ເຮັດໃຫ້ປະຊາຊົນມີລາຍໄດ້ຫຼາຍຂຶ້ນ ແລ້ວກະມີແຮງງານທີ່ທາງໂຄງການເພິ່ນໄດ້ຮັບເອົາໄປເຮັດວຽກນຳທາງບໍລິສັດເພິ່ນ ເຮັດໃຫ້ຊາວບ້ານພວກເຮົານີ້ກໍຖືວ່າຫຼຸດພົ້ນອອກຈາກຄວາມທຸກຍາກນີ້ຫຼາຍພໍສົມຄວນ. ສະເລ່ຍແລ້ວກໍຢູ່ໃນລະດັບ 94%. ໃນເບື້ອງຂອງການອົບພະຍົບຈັດສັນ ບໍ່ແມ່ນແຕ່ສະເພາະບັນດາຊັບສິນວັດຖຸທີ່ປະເມີນຄ່າໄດ້ຂອງບັນດາປະຊາຊົນທີ່ຖືກກະທົບເທົ່ານັ້ນ ທີ່ຈະໄດ້ໂຍກຍ້າຍຈັດສັນເຂົ້າມາຢູ່ໃນໝູ່ບ້ານຈັດສັນແຫ່ງນີ້. ທັງນີ້ຈັກຕ້ອງລວມເອົາບັນດາສິລະປະວັດທະນະທຳ, ຮີດຄອງປະເພນີ ແລະ ຄວາມເຊື່ອສາສະໜາຂອງເພິ່ນ, ຊຶ່ງໄດ້ສືບສານມາຢ່າງຍາວນານ, ກໍເພື່ອຈະໃຫ້ເປັນຫຼັກປະກັນວ່າ ບັນດາລູກຫຼານຂອງພວກເຈົ້າເຫຼົ່ານີ້ ຈັກໄດ້ເຕີບໂຕຂຶ້ນມາໃນຊຸມຊົນທີ່ມີຮີດຄອງປະເພນີ, ສິລະປະວັດທະນະທຳ, ຄວາມເຊື່ອຖື ເຊັ່ນດຽວກັບທີ່ບັນພະບຸລຸດຂອງເພິ່ນໄດ້ສືບສານພັດທະນາມາຢ່າງຍາວນານ ນັບຮ້ອຍປີ ພັນປີ. ໂຄງການກໍ່ສ້າງເຂື່ອນໄຟຟ້ານ້ຳງຽບ 1 ກໍເປັນໂຄງການໜຶ່ງທີ່ນອນໃນແຜນບຸລິມະສິດຂອງລັດຖະບານ ດ້ານຂະແໜງພະລັງງານ ເພື່ອຜະລິດກະແສໄຟຟ້າສົ່ງອອກ ແລະ ຮັບໃຊ້ພາຍໃນຈຳນວນໜຶ່ງ. ແຂວງບໍລິຄຳໄຊພວກເຮົາກໍຍັງໄດ້ຮັບການພັດທະນາພື້ນຖານໂຄງລ່າງໃຫ້ບັນດາບ້ານທີ່ຢູ່ໃກ້ຄຽງ ເປັນຕົ້ນແມ່ນບ້ານທ່າເຮືອ, ບ້ານຫາດຍື່ນ ເຊັ່ນ ຫົນທາງ, ລະບົບໄຟຟ້າ, ລະບົບນ້ຳກິນນ້ຳໃຊ້ ແລະ ການພັດທະນາວິຊາຊີບຕ່າງໆ. ນອກຈາກນັ້ນ, ພິເສດແມ່ນແຂວງບໍລິຄຳໄຊພວກເຮົາແມ່ນໄດ້ຮັບການພັດທະນາເຂດຫ້ວຍສູບ, ເຊິ່ງລັດຖະບານໄດ້ຮັບຮອງເປັນເຂດຍົກຍ້າຍຈັດສັນຂອງໂຄງການ ເພື່ອຮອງຮັບກັບປະຊາຊົນຜູ້ທີ່ຍົກຍ້າຍຈາກຄຸ້ມຫາດຊາຍຄຳຂອງແຂວງບໍລິຄຳໄຊ ແລະ ກະຈາກສີ່ບ້ານຂອງແຂວງໄຊສົມບູນທີ່ໄດ້ຮັບຜົນກະທົບຈາກໂຄງການຈະຍົກຍ້າຍເຂົ້າມາຢູ່ ແລະ ເປັນໝູ່ບ້ານທີ່ໄດ້ຮັບການພັດທະນາແບບເຕັມຮູບແບບຂອງການພັດທະນາ. 我想。